ຄັບ ສະບາຍດີ ສະຫວັດດີເດີພີ່ນ້ອງເນາະ ສູ່ຜູ້ສູ່ຄົນເນາະ. ມາເບິ່ງນ້ຳແກ່ງພີ່ນ້ອງ ນ້ຳແກ່ງນ້ຳຖ້ວມເບິດອະ. ໂອ້ຍ ໃສ່ໝວກກັນນັອກມາເນາະ ຈອດລົດຈັກໄວ້ເທິງໆເນາະ ຈອດມໍເຕີໄຊໄວ້ເທິງໆ. ໂຕນີ້ນາຂອງພໍ່ບ່າວຈິມมี่ເນາະ ນາຊ່ອງຈິມมี่ແຊນແນວເດີພີ່ນ້ອງເນາະ ນ້ຳຖ້ວມແລ້ວ. ຈັກໜ້ອຍໄປເບິ່ງເບື້ອງວັດເນາະພີ່ນ້ອງເນາະ ເພາະວ່າເນື່ອງຈາກວ່າຝົນຕົກແຕ່ຄືນນີ້ເນາະພີ່ນ້ອງເນາະ ປະມານ 2 ໂມງ 3 ໂມງເຊົ້າເນາະ ຕົກບໍ່ຢຸດເລີຍເນາະ. ປັດຈຸບັນນີ້ກໍຍັງຕົກຢູ່ເນາະ ໃຫ້ພີ່ນ້ອງເນາະ ບັນຍາກາດເນາະ ມາຮອດທາງນີ້ເນາະ ໃຫ້ພີ່ນ້ອງເຫັນທາງກ້ອງໜ້າເນາະ. ດຽວນີ້ບ່າວຈິມมี่ເຮົາມາເນາະ ມາແຕ່ພຸ້ນ ແຕ່ 3 ໂມງກຳລັງມາຮອດເນາະພີ່ນ້ອງເນາະ. ນີ້ປະມານ 4 ໂມງປາຍ ຫຼື 5 ໂມງ ກໍໄປເບິ່ງເບື້ອງທົ່ງນາ. ໂຕນີ້ແມ່ນເຂດບ້ານເນາະພີ່ນ້ອງເນາະ ເຂດບ້ານເຮືອນເນາະ ເຮືອນຂອງປະຊາຊົນເພິ່ນ ແຕ່ວ່ານ້ຳກໍເຂົ້າເຮືອນເບິດແລ້ວເນາະພີ່ນ້ອງເນາະ. ໄປເບິ່ງນຳກັນເນາະ ຍັງຢູ່ຝັ່ງນັ້ນອີກພີ່ນ້ອງ ໄປບໍ່ໄດ້ເນາະ ເບື້ອງນັ້ນນ້ຳເລິກຫຼາຍ. ເຮົາຊິໄປແຄມເບື້ອງນີ້ເນາະ ເບິ່ງນຳກັນເດີພີ່ນ້ອງເດີ. ແຕ່ວ່າເນື່ອງຈາກວ່າຝົນຕົກປະມານ 12 13 ຊົ່ວໂມງເລີຍເນາະພີ່ນ້ອງເນາະ ຝົນບໍ່ເຊົາ. ໂຕນີ້ເປັນນ້ຳປ່າເນາະ ນ້ຳປ່າແຮງ ຖືວ່າແຮງສົມຄວນເນາະພີ່ນ້ອງເນາະ. ປີນີ້ສ່ຳປີແລ້ວຢູ່ບໍ່? ຂຶ້ນສູງເນາະ ແຕ່ວ່ານີ້ມັນບໍ່ທັນໄດ້ເຊົາງ່າຍເດ້ຝົນນີ້. ກຽມເຄື່ອງກຽມຂອງໄວ້ ນີ້ຫຼານນ້ອຍສອງຄົນນີ້ ແຝດບໍ່ນີ້ສອງຄົນນີ້? ແຝດບໍ່ສອງຄົນນີ້? ບໍ່ແຝດດອກ ບໍ່ ນຶກວ່າແຝດ. ໂອ້ຍ ກ້ອງຖືກນ້ຳ ນ້ຳຖ້ວມເດີພີ່ນ້ອງເດີ. ນີ້ແມ່ນຢູ່ຄຸ້ມບ້ານນ້ອຍເນາະ ບ້ານໃຫຍ່ກໍແມ່ນບ້ານສີທວດເນາະ ທາງເມືອງຊະນະສົມບູນເຮົາ ແຂວງຈຳປາສັກເນາະ. ໂຕນີ້ແມ່ນນ້ຳປ່າກຳລັງໄຫຼມາເນາະ ກຳລັງຊິເອົາລົດອອກນີ້ ເອົາອອກບໍ່ໄດ້ນີ້ ມັນລົມເນາະພີ່ນ້ອງເນາະ. ແຕ່ວ່າເຮົາມາໄດ້ສາມຈຸດນີ້ ຈຸດທີສາມ ຈຸດທົ່ງນາເນາະ ທົ່ງນາທັງສອງຂ້າງ. ໂຕນີ້ແມ່ນເບື້ອງເຮືອນພໍ່ແມ່ປະຊາຊົນເພິ່ນເນາະ ນ້ຳປ່າໄຫຼແຮງເນາະພີ່ນ້ອງເນາະ. ເພິ່ນກຳລັງຊິເອົາລົດຂຶ້ນໄປບ່ອນໂນ້ນເນາະ ແຕ່ວ່ານ້ຳກໍແຮງສົມຄວນເນາະ ນ້ຳແຮງສົມຄວນພີ່ນ້ອງເນາະ. ຍັງມີອີກຫຼາຍຫຼັງເນາະ ຈັກໜ້ອຍໄປເບິ່ງຫຼັງໃໝ່ອີກ. ໃຊ້ລົດໄຖແກ່ບໍ່ໄດ້ນະພີ່ນ້ອງເນາະ ເອົາລົດໄຖແກ່. ເຂົ້າເຮືອນພຸ້ນນະ ແມ່ນຍ້າຍລົດອອກເນາະພີ່ນ້ອງເນາະ ຍ້າຍລົດອອກໄປຢູ່ສູງ ຍ້າຍລົດໄປຢູ່ບ່ອນສູງເນາະ. ເຂົ້າເຮືອນພຸ້ນນະ ເຮັດຈັ່ງໃດບັດນີ້? ຄັນຄົນຫຼາຍໃຄໄດ໋ເນາະ. ໂອ້ ຂຽງອອກໄປ ຫາເຊືອກມາກຽມໄວ້ ດຶງຂຶ້ນໄດ້ບໍ່? ບໍ່ໄດ້ຂຶ້ນດອກເນາະ. ຕົວນີ້ຮັບນ້ຳໜັກບໍ່ໄດ້ດອກ ແບບວ່າເຮົາແນວຫ້ອງຂຶ້ນ. ເປັນຕົ້ນງົວເນາະພີ່ນ້ອງເນາະ. ໄປເບິ່ງຂ້າງນັ້ນອີກ. ຖືວ່າເຂົ້າກໍເສຍຫາຍ ເສຍຫາຍຫຼາຍເຕີບເນາະພີ່ນ້ອງເນາະ. ທາງເບື້ອງນະ ເປັນປ່າເຂົ້າເນາະ ທົ່ງນາ ເປັນທົ່ງນາເນາະ. ເຂົ້າທີ່ກ່ຽວແລ້ວເພິ່ນກໍຕາກໄວ້ ຕາກໄວ້ຕາມຮົ່ມເນາະພີ່ນ້ອງເນາະ. ມັນຕາກບໍ່ໄດ້ ມັນຝົນຕົກຫຼາຍເນາະ. ຕົວນີ້ແມ່ນນ້ຳຖ້ວມເນາະ ຢູ່ທາງບ້ານນ້ອຍເນາະພີ່ນ້ອງເນາະ ທາງບ້ານນ້ອຍ ເມືອງຊະນະສົມບູນ ແຂວງຈຳປາສັກເນາະ ຢູ່ທີ່ ສປປ ລາວເດີ FC. ເພິ່ນມີແຕ່ເຂົ້າ ເພິ່ນເກັບມ້ຽນເຮືອນເນາະພີ່ນ້ອງເນາະ. ເພິ່ນເກັບເຂົ້າໄວ້ໃນເຮືອນ ເຫັນບໍ່ພີ່ນ້ອງ? ຕົວນີ້ເປັນເຂົ້າ ເຂົາໄປເບິ່ງຂອງເພິ່ນເນາະ. ຖືວ່າຕາກບໍ່ໄດ້ ເຂົ້າສຸກເຕັມທົ່ງນາກໍກ່ຽວບໍ່ໄດ້ເນາະພີ່ນ້ອງເນາະ. ຊ່ວງນີ້ຝົນດິນຫຼາຍ ຕົວກ່ຽວແລ້ວກໍບໍ່ແຫ້ງ ເຫັນບໍ່ພີ່ນ້ອງ? ເກັບມາປະມ້ຽນເນາະ. ຕົວນີ້ແມ່ນເຂົ້າທີ່ເພິ່ນກ່ຽວແລ້ວເນາະ. ຕາກໄວ້ນຳສາວນຳຫຍັງເນາະ ກະດ້າງເຮືອນ ນ້ຳຖ້ວມເນາະ. ຕົວນີ້ທາງຂ້າງບ້ານເພິ່ນ ເຮົາໄປເບິ່ງເບື້ອງໃນພີ່ນ້ອງນີ້ ທາງນັ້ນກະເປັນທົ່ງນາ ກະເສຍຫາຍຫຼາຍເຕີບເນາະ. ໂອ້ ເລິກເດີພີ່ນ້ອງ ນ້ຳເລິກເດີ ນ້ຳເລິກເດີ ໄປເບິ່ງນຳກັນເນາະ. ໂອ້ ປຽກບໍ່ຈັກເນາະ ຕົວນີ້ເລິກເຕີບເນາະ. ຕົວນີ້ກະຢູ່ໃນບໍລິເວນບ້ານໝານ້ອຍຄືກັນເນາະ ແຕ່ວ່າເບື້ອງໂນ້ນກະຊິບໍ່ປານໃດເນາະ ແຕ່ວ່າເບື້ອງລຸ່ມນີ້ໜັກໜ່ວງຢູ່ເນາະພີ່ນ້ອງເນາະ. ຕົວນີ້ແມ່ນຕົ້ນໄມ້ທີ່ມັນລົ້ມເນາະພີ່ນ້ອງເນາະ ຕົ້ນໄມ້ມັນຫ້ອຍເນາະ ຍ້ອນວ່າລົມແຮງຫຼາຍ. ໂອ້ ແຖວນີ້ເລິກຫຼາຍ. ຕົວນີ້ເປັນນ້ຳປ່າເນາະພີ່ນ້ອງເນາະ ນ້ຳປ່າ ຝົນຕົກແຮງຫຼາຍ ຕິດຕໍ່ກັນຫຼາຍຊົ່ວໂມງ ປະມານ 10 ປາຍຊົ່ວໂມງເນາະ ແຕ່ປະມານ 2 ໂມງເຊົ້າ 3 ໂມງເຊົ້າມາເນາະ ບໍ່ທັນໄດ້ຢຸດ ຕົກຕໍ່ເລີຍເນາະ. ແຕ່ວ່າກະຖ້ວມຫຼາຍຫຼັງເຕີບເນາະພີ່ນ້ອງເນາະ ແຕ່ວ່າບາງຫຼັງກະເປັນປຸກບ່ອນໂນ້ນກະຖ້ວມບໍ່ຫຼາຍເນາະ. ໂອ້ ເປັນເຮືອນພໍ່ແມ່ປະຊາຊົນເນາະ ພາຍໃນບ້ານນ້ອຍເດີ ຄົນທາງນັ້ນເນາະພີ່ນ້ອງ ຖ້ວມເບິດເນາະ ເປັນສາຍເລີຍ. ແຕ່ວ່າຂ້າມໄປເບື້ອງນັ້ນບໍ່ໄດ້ເນາະພີ່ນ້ອງ ນ້ຳເລິກຫຼາຍພຸ້ນເບື້ອງນັ້ນ. ກ້ອງສັ່ນກໍຂໍໂທດຂໍອະໄພເດີພີ່ນ້ອງເອີຍ ຂໍໂທດເນາະ ເພາະວ່າບໍ່ທັນມີກ້ອງ ບໍ່ມີຂາກັນສັ່ນເນາະ. ຕົວນີ້ແມ່ນຢູ່ກະລາງເນາະ ກາງເຮືອນເພິ່ນ. ນ້ຳແຫ້ງເນາະພີ່ນ້ອງເນາະ. ຈາກນັ້ນໄປເບິ່ງຂ້າງນັ້ນອີກ. ເພິ່ນ ໄກ່ກໍບໍ່ມີບ່ອນຢູ່ພີ່ນ້ອງ ໄກ່ນ້ອຍຕົກນ້ຳ ໄປ ໝູກໍບໍ່ມີບ່ອນມ້ຽນນີ້ ມ້ຽນໃສ່ຖັງລົດນີ້ພີ່ນ້ອງ ນ້ຳເຕັມເບິດເນາະ. ໂອ້ ໝູນ້ອຍເພິ່ນເດີ ໄອ້ຈະມີບ່ອນຢູ່ເນາະ ສອງ ສີ່ ຫົກໂຕເນາະພີ່ນ້ອງ ເອົາໄປຖັງລົດ. ແຕ່ລະປີກໍຖ້ວມສ່ຳນີ້ຢູ່ບໍ່? ໂອ້ຍ ກວ່ານີ້ໄດ໋ ຖ້ວມກວ່ານີ້ເນາະ. ໂອ້ ສູງເຕີບເນາະ. ຈະວ່າຢ້ານຖ້ວມຄືນຫັ້ນນະ. ແມ່ນແຫຼະ. ນາຍວ່າ ປີນັ້ນຕົວວ່າມັນສ່ຳນີ້ລະ ໂອ້ຍ ບໍ່ ຄືລົດຄັນໜຶ່ງພຸ້ນ. ໂອ້ຍ ຕ້ອງຈັບລົດໄປຈູ ຄັນໄດ້ແຕ່ມັນຕ້ອງແອມັນ. ເອົາເຊືອກມັດຖິ້ງໄວ້ຕິ. ເວລາມັນຂຶ້ນເຮົາຄ່ອຍດຶງໆ ຄ່ອຍດຶງຂຶ້ນເດີເນາະ. ຢ່າຕີຄືກັນ ຢ່າມັນຄືກັນ. ບໍ່ເປັນຫຍັງ ອັນນີ້ມັນ ເມົາຕູ້ ຫົວມັນເອົາຂຶ້ນໄປເທິງນະບໍ່? ເອົາໄປວັດພຸ້ນນະ. ໃຫ້ຢູ່ ເອົາໄປວິດໄດ້ນີ້ເນາະ ນີ້ເນາະ. ມັນເດີ ຄັນຫຼາຍຄົນໃຄໄດ້ສຸກເນາະ. ຮະ? ຄັນຫຼາຍຄົນສຸກໃຄໄດ້ຫວາ? ສຸກກໍບໍ່ໄດ້ ສຸກກໍບໍ່ໄປ ມັນຫຼຸດ. ໂອ້ ກາຍແຕ່ຫາມເນາະ. ຫາມ ຄັນແບບໂຄງສ້າງເຮືອນເພິ່ນມັນແຂງ ໃຄແຕ່ເອົາເຊືອກມັດຄ່ອຍຮິງໆຂຶ້ນເດີເນາະ. ຄັນມັນຂຶ້ນ ໄດ້ແຕ່ຄັນຄືຈັ່ງຊີ້ນີ້ຫຼາຍ ຈັ່ງຊີ້ນີ້ ແມ່ນໄດ໋ ຢ້ານຖ້ວມຄືນ. ໄດ້ບໍ່? ເຂດນີ້ເນາະພີ່ນ້ອງເນາະ ຫຼາຍຫຼັງເຕີບນີ້ ຢູ່ເບື້ອງນີ້ກໍມີສອງຫຼັງສາມຫຼັງເນາະ ແຕ່ວ່າຍັງອີກເບື້ອງນັ້ນໄປບໍ່ໄດ້ເດີພີ່ນ້ອງເດີເນາະ ຄືຊິໄດ້ສ່ຳນີ້ແຫຼະເນາະ ນ້ຳມັນເລິກເນາະ ເປັນຍ່າງມາບໍ່ໄດ້ ບໍ່ມີເຮືອເນາະ ທັງຊິເປັນເດົາເຂົ້າຂອງພີ່ນ້ອງເພິ່ນ ຂອງປະຊາຊົນເພິ່ນເນາະ. ຖ້າວ່າ FC ຄົນໃດກໍຢາກຊ່ວຍເຫຼືອເພິ່ນກໍຄອມເມັນມາເດີພີ່ນ້ອງເນາະ. ມີເຮືອນແມ່ເຖົ້າໜຶ່ງເນາະ ຢູ່ຝັ່ງນັ້ນເນາະ ແມ່ໃຫຍ່ ແມ່ຕູ້ຄົນໜຶ່ງເນາະ ລາວຢູ່ຄົນດຽວເນາະ ເຮືອນລາວກໍໃກ້ຫ້ວຍເນາະ ແຕ່ວ່າຂ້າມໄປບໍ່ໄດ້. ຢາກຂ້າມໄປເບິ່ງໄດ້ຢູ່ເນາະພີ່ນ້ອງເນາະ ຖ້ານ້ຳລົດໜ້ອຍໜຶ່ງກ່ອນ. ເອົາເນາະພີ່ນ້ອງ ເຄື່ອງຂອງເປັນຫຼາຍຂັ້ນເຕີບເນາະພີ່ນ້ອງເນາະ ເປັນຫຼາຍກະປະຊາຊົນເຂົາເຈົ້າກໍຢູ່ໄຮ່ຢູ່ນາຊ່ວງນີ້ເນາະ ຝົນມັນພັດມາທາງນັ້ນ. ສ່ວນຫຼາຍຢູ່ໄຮ່ຢູ່ນາເນາະພີ່ນ້ອງເນາະ ສ່ວນຫຼາຍເຈົ້າຂອງເຂົາເຈົ້າກໍຢູ່ໄຮ່ຢູ່ນາ ໄປເບື້ອງນັ້ນບໍ່ໄດ້ພີ່ນ້ອງເອີຍ ສຸດນີ້ເນາະ ນ້ຳມັນເລິກຫຼາຍ ໄປເບິ່ງກ່ອນໜ້ອຍໜຶ່ງ. ຕົວນີ້ເຂດບ້ານນ້ອຍເດີພີ່ນ້ອງເດີ ເຂດບ້ານນ້ອຍເນາະ ເຂດບ້ານນ້ອຍເຮົາ. ໂອ້ ຕົວນີ້ເປັນໄຫນ້ຳເນາະ ຫ້ອງນ້ຳເພິ່ນ ເຈື່ອນ ຖ້ວມຫຼາຍເຕີບເນາະ ຄ່ອຍຍ່າງໄປເນາະພີ່ນ້ອງເນາະ ຂົວກໍຖ້ວມ ໄປບໍ່ໄດ້ ນີ້ເນາະ ໂອ່ງນ້ຳຈົນເກືອບດິບເນາະ. ໂອ້ ເຮືອນນັ້ນເປັນຂົວເນາະ ໄປບໍ່ໄດ້ພີ່ນ້ອງ ນ້ຳເລິກຫຼາຍ ກຳລັງເຮືອນນັ້ນ. ທາງໜ້າເຈົ້າຖ້ວມບໍ່? ຖ້ວມ ຖ້ວມ ຂ້ອຍຍ່າງໂຄ້ງໄປທາງນັ້ນ ອອກໄກໆມັນ ນີ້ຮອດເດືອນ ຂຶ້ນມັນນີ້ ຂຶ້ນໄວ້ ເອົາ ເຈົ້າໄດ້ມືຈັບ ມາພ້ອມປານນີ້ເນາະ ມາໄດ້ເນາະ ມັນບໍ່ທັນມີນ້ຳ ປະມານຫຼັງນີ້ແລ້ວ ຂ້ອຍພູດເຂົ້າຖ້ວມໝົດ ໃຜວ່າກ່ຽວໄດ້ເຄິ່ງໜຶ່ງ ເຂົ້າກໍຖ້ວມຫຼາຍເນາະ ກ່ຽວເຄິ່ງໜຶ່ງ ຫາຍຫຼາຍ ຂ້ອຍຕິພ້ອມຊິອັນນີ້ ມັນແມ່ນຫຍັງອັນນັ້ນ ແມ່ນເງົາບໍ່ ໂຕດຳໆນີ້ ກົບບັກເຂືອ ມັນແມ່ນຫຍັງ ມັນກົບບັກເຂືອ ສ່ວນເມືອນະ ແມ່ນແມງເງົາ ແມງເງົາ ສອງຄົນເຂົາເຈົ້າຂ້າມໄປໝ່ອງໜຶ່ງເດ້ ກັບມາຄືນບໍ່? ໄປເລິກຫຼາຍເດີ ໂອ້ ເຈົ້າ ເຈົ້າເດີ ເດີ ບັນຍາກາດເດີພີ່ນ້ອງເດີ ຫາຈັບຈິໂປມ ຈັບຈິໂປມຈິດໍເນາະ ທຳມາຫາກິນເນາະ ນ້ຳແກງຂຶ້ນພີ່ນ້ອງ ນ້ຳແກງຂຶ້ນ. ນີ້ກໍໄດ້ໜ້ອຍໜຶ່ງເນາະນີ້. ວ່າຈັ່ງໃດຂອງໜຶ່ງນີ້ມາຈັບບັກຫຼົງ ເມື່ອເດ້ ເມື່ອ ຄືດຶກຫຼາຍເນາະພີ່ນ້ອງເນາະ ນ້ຳເນາະ ໄປເບິ່ງບ່ອນໃໝ່ບາດນີ້ ເບິ່ງບັນຍາກາດບ່ອນໃໝ່ອີກບ່ອນໜຶ່ງເນາະ. ຕົວນີ້ແມ່ນແຖວເຂດເຮືອນປະຊາຊົນເນາະ ພາຍໃນບ້ານນ້ອຍເພິ່ນເນາະ. ຫຼັງຈາກທີ່ວ່ານ້ຳແກງຂຶ້ນກະ ຊາວບ້ານກະມາທຳມາຫາກິນເນາະພີ່ນ້ອງເນາະ ຕາມນ້ຳແກງ ຫາຈັບຈິໂປມເນາະ ຈັບຈິໂປມ ຈັບແມງຂີ້ນູ. ຕົວນີ້ພໍ້ງູພີ່ນ້ອງ ງູຫຍັງໃດນີ້ເບິ່ງ ພີ່ນ້ອງເບິ່ງກ່ອນ. ງູເພິ່ນກໍປົບຂຶ້ນເທິງຕົ້ນໄມ້ຄືກັນເນາະ. ນີ້ພີ່ນ້ອງ ຊູມພີ່ນ້ອງເບິ່ງກ່ອນ. ງູຫຍັງພີ່ນ້ອງ ຈັກຢູ່ບໍ່ນີ້? ໂຕດ້າຍໆ ເປັນແສກເນາະ ແລ້ວກໍປົບຂຶ້ນຢູ່ເທິງຕົ້ນໄມ້ເນາະ. ນີ້ເປັນງູເດີພີ່ນ້ອງ. ຄືຊິແມ່ນງູແມ່ຊອຍເນາະພີ່ນ້ອງເນາະ ບາງເຂດຊິເອີ້ນງູແນວໃໝ່ເນາະ ແຕ່ທາງມັນຈະມີເຮົາເອີ້ນວ່າງູແມ່ຊອຍເດີນີ້ເນາະ. ງູແມ່ຊອຍມັນຊິມາເປັນໝູ່ສ່ວນຫຼາຍເນາະ ແບບຫຼາຍນີ້ພີ່ນ້ອງ ເບິ່ງໃກ້ໆເນາະ. ນ້ຳມັນທັນອັນນັ້ນ ຝົນມາອີກແລ້ວພີ່ນ້ອງ ຝົນບໍ່ຂາດສາຍເນາະ ຝົນມາຕະຫຼອດເລີຍ ຝົນມາອີກແລ້ວ. ຖືວ່ານ້ຳກໍຂຶ້ນເລື້ອຍໆເນາະ ຕຽງນີ້ຊິຖ້ວມເລີຍທາງນີ້. ຝັ່ງເຮົາຂ້າມໄປບໍ່ໄດ້ເນາະພີ່ນ້ອງເນາະ ນ້ຳເລິກຫຼາຍ. ເປັນບັນຍາກາດນ້ຳຖ້ວມເດີພີ່ນ້ອງ FC ຄົນໃດເນາະ ຢາກຊ່ວຍເຫຼືອຄອບຄົວ ມີຄອບຄົວແມ່ຕູ້ຄົນໜຶ່ງເນາະ ຄອບຄົວແມ່ຕູ້ຄົນໜຶ່ງ ລາວຢູ່ຜູ້ດຽວເນາະ ແຕ່ວ່າຢູ່ເບື້ອງ ຝັ່ງເບື້ອງນັ້ນເນາະພີ່ນ້ອງ ເຮົາຂ້າມໄປບໍ່ໄດ້ເນາະ ຢາກໄປເບິ່ງລາວຢູ່ ຄັນວ່ານ້ຳລົດແລ້ວ ນ້ຳລົງແລ້ວເນາະ ຊິຂ້າມໄປເບິ່ງເນາະ ແຕ່ວ່າລາວຕ້ອງການຄວາມຊ່ວຍເຫຼືອເນາະ ສິ່ງຂອງເນາະ ບັນຍາກາດ ໂອ້ ພີ່ນ້ອງເອີຍ ນ້ຳກຳລັງມາແຮງເນາະ. ໃສ່ເສື້ອຝົນມາເດີພີ່ນ້ອງເນາະ ມາເບິ່ງບັນຍາກາດນ້ຳຖ້ວມນຳກັນເນາະ. ພໍ່ແມ່ປະຊາຊົນເພິ່ນກະທຳມາຫາກິນເນາະ ເພິ່ນແມ່ນຕະລາງເພິ່ນ ເບິ່ງທາງນັ້ນພີ່ນ້ອງເນາະ. ເອົາພີ່ທາງນ້ອງເດີເນາະ ກົດໄລກົດແຊກົດຕິດຕາມໃຫ້ເພື່ອເປັນກຳລັງໃຈເນາະ. ມີຫຍັງກໍໃຫ້ທັງພີ່ທັງນ້ອງຢູ່ເຂດນ້ຳຖ້ວມນີ້ລະມັດລະວັງເນາະພີ່ນ້ອງເນາະ ເພາະວ່າຝົນກຳລັງຕົກຂຶ້ນເລື້ອຍໆ ໃຫ້ມີຄວາມລະມັດລະວັງເນາະ ກະກຽມຄວາມພ້ອມໄວ້ເນາະ ຖ້າວ່ານ້ຳແຮງເຮົາກໍຕ້ອງໄດ້ຍ້າຍອອກເນາະ. ຖືວ່ານ້ຳກໍຂຶ້ນມາເລື້ອຍ ຂຶ້ນມາເລື້ອຍໆ. ເບື້ອງນັ້ນເປັນທົ່ງນາເຂົ້າເດີພີ່ນ້ອງເດີ ຂຶ້ນຫຼາຍກວ່າເກົ່າຢູ່ນະພີ່ນ້ອງເນາະ. ກັບມາເບິ່ງອີກເທື່ອໜຶ່ງ ທັງລົດໄຖທີ່ວ່າເພິ່ນຍ້າຍຂຶ້ນມາກໍຖ້ວມຮອດເລີຍເນາະ ລົດຮຸນໄດເນາະ ຮຸນໄດກໍຖ້ວມເຄິ່ງໜຶ່ງ ເອົາອອກບໍ່ໄດ້ເດີພີ່ນ້ອງນີ້ ເອົາອອກບໍ່ໄດ້ ມັນລົມແຮງເນາະພີ່ນ້ອງເນາະ. ເພິ່ນຍັງໄປຫາຊາວບ້ານມາຊ່ວຍເນາະ ຕອນນັ້ນເປັນນ້ຳແກ່ງກຳລັງໄຫຼ ດີຕົ້ນງົວເນາະພີ່ນ້ອງເນາະ ຖ້ວມຫຼາຍແຮງອີ່ຫຼີເບື້ອງນັ້ນເນາະ. ບັດນີ້ເຮົາຊິໄປເບິ່ງເບື້ອງວັດເດີພີ່ນ້ອງ. ຕົວນີ້ເປັນກຸຕິເດີພີ່ນ້ອງເນາະ ເປັນວັດເນາະ ວັດບ້ານນ້ອຍເນາະ ວັດບ້ານນ້ອຍ ເມືອງຊະນະສົມບູນ ແຂວງຈຳປາສັກ. ບ້ານໃຫຍ່ເພິ່ນກໍແມ່ນບ້ານສີທວດເນາະ ຕົວນີ້ເປັນຄຸ້ມບ້ານນ້ອຍ. ຕົວນີ້ແມ່ນກຸຕິຫຼັງນີ້ ບ່າວຈິມมี่ເຄີຍມາມອບເງິນເນາະ ຕໍ່ຍອດໃນການສ້າງກຸຕິຮ່ວມເພິ່ນເນາະ ທີ່ໄດ້ເງິນຈາກ FC ຈາກຝັ່ງລາວຝັ່ງໄທເຮົາ ທີ່ປະກອບສ່ວນເນາະ ປະມານ 2 ລ້ານກວ່າກີບເນາະ 2 ລ້ານປາຍເນາະ ປະມານ 2 ລ້ານ 2 ແສນເນາະ. ຕອນນີ້ນ້ຳປ່າກຳລັງໄຫຼມາແຮງເນາະພີ່ນ້ອງເນາະ ນ້ຳປ່າໄຫຼມາແຮງຕອນນີ້ ຝົນກໍບໍ່ຢຸດຕົກພີ່ນ້ອງເນາະ. ຖືວ່າກຸຕິເພິ່ນກໍຫຼັງສູງສົມຄວນເນາະ ທາງຝັ່ງເບື້ອງນັ້ນ ທາງຮົ້ວເບື້ອງນັ້ນໄປກໍເປັນນາຂອງບ່າວຈິມมี่ເອງເນາະ ນາກໍໃກ້ໆກັນເນາະ. ຕົວນີ້ບັນຍາກາດເດີພີ່ນ້ອງເນາະ ນ້ຳຖ້ວມເນາະ ຝາກພີ່ຝາກນ້ອງເນາະ ຊ່ວຍກັນລະມັດລະວັງເດີ ເພາະວ່າຝົນຕົກບໍ່ຢຸດເນາະພີ່ນ້ອງເນາະ ຍັງຕົກແຮງຢູ່. ຕົວນີ້ແມ່ນຝົນກຳລັງຕົກແຮງຢູ່ເນາະ ແຕ່ 3 ໂມງເຊົ້າພຸ້ນເນາະພີ່ນ້ອງເນາະ. ປັດຈຸບັນນີ້ກໍປະມານ 5 ໂມງແລງເນາະ 4 ໂມງ 5 ໂມງແລງແຫຼະ ນ້ຳແກ່ງກໍຍັງຂຶ້ນເລີຍເນາະພີ່ນ້ອງເນາະ ນ້ຳໄຫຼແຮງເນາະພີ່ນ້ອງເນາະ. ໃຫ້ພີ່ໃຫ້ນ້ອງເຮົາລະມັດລະວັງໃນການໄປການມາເນາະ. ໜຶ່ງນີ້ມາແຕ່ບ້ານເນາະ ກັບບ້ານນ້ອຍເນາະພີ່ນ້ອງເນາະ. ຕົວນີ້ແມ່ນເຂດວັດເພິ່ນເດີພີ່ນ້ອງເນາະ ນ້ຳຖ້ວມຄືກັນ ນ້ຳລັດມາ ໂອ້ ເນາະພີ່ນ້ອງເນາະ ນ້ຳປ່າເນາະ ໄຫຼແຮງອີ່ຫຼີພີ່ນ້ອງ ນ້ຳປ່າເນາະ. ກຸຕິເພິ່ນກໍສ້າງບໍ່ທັນໄດ້ສຳເລັດເນາະພີ່ນ້ອງເນາະ. ຖ້າວ່າ FC ຄົນໃດຢາກສ້າງສະພານບຸນຮ່ວມກັນເນາະພີ່ນ້ອງເນາະ ກໍຕິດຕໍ່ມາເນາະ ຕິດຕໍ່ມາທາງຊ່ອງຈິມมี่ເຮົາ ຊ່ອງຈິມมี่ເຮົາຊິພາມາຕໍ່ຍອດເນາະ ຫຼືວ່າຝາກມາໄດ້ ຊ່ອງຈິມมี่ເຮົາຊິມາມອບ ຫຼືວ່າມາເຄນໃຫ້ທາງພະອາຈານເພິ່ນເນາະພີ່ນ້ອງເນາະ. ເພິ່ນບໍ່ທັນໄດ້ສຳເລັດ ກຳລັງແລ້ວແຕ່ຕັດຫຼັງກັບກໍ່ເນາະ ຍັງໂບກທາງໃນແລ້ວ ຍັງໂບກທາງນອກ ແລ້ວກໍປູກະໂລ ຊຸມບານປະຕູຫຍັງກໍຍັງເບິດເນາະພີ່ນ້ອງເນາະ. ຝາກ FC ສູ່ຜູ້ສູ່ຄົນເນາະ ຜູ້ໃດຢາກປະກອບສ່ວນເນາະ ຕໍ່ຍອດການສ້າງສະພານບຸນຮ່ວມກັນເດີພີ່ນ້ອງເນາະ ກໍຕິດຕໍ່ມາໄດ້ທີ່ຊ່ອງຈິມมี่ Channel ເຮົາເນາະພີ່ນ້ອງເນາະ. ຕົວນີ້ເປັນສະຖານະການເນາະພີ່ນ້ອງ ເປັນບ້ານທີສອງເນາະ ບ້ານຊອນພາກ ເມືອງຊະນະສົມບູນ ແຂວງຈຳປາສັກເຮົາເນາະ. ຕົວນີ້ຖືວ່າບ້ານຊອນພາກກໍຖ້ວມຄັ້ງທີສອງແລ້ວພີ່ນ້ອງເນາະ ເນື່ອງຈາກວ່າພາຍຸເຂົ້າມາ ຝົນຕົກຕິດຕໍ່ກັນເນາະ ເປັນເວລາຫຼາຍຊົ່ວໂມງເນາະ. ໃຫ້ພີ່ນ້ອງມາເບິ່ງນຳກັນເດີເນາະ. ຕົວນີ້ແມ່ນເຂດບ້ານເນາະ ທາງເຂົ້າວັດ ທາງເຂົ້າວັດບ້ານຊອນພາກເນາະ. ໂຕນີ້ແມ່ນແຖວເບື້ອງໂນ້ນນະພີ່ນ້ອງ ເຮົາຊິເຂົ້າໄປແຖວເບື້ອງລຸ່ມໆເນາະ ຕິດຕາມດູນຳກັນນະພີ່ນ້ອງເນາະ. ແຕ່ວ່າເຮົາບໍ່ມີເຮືອ ເຮົາກໍຊິໄດ້ໄປແຕ່ແຖວແຄມມັນເນາະ. ຕອນນີ້ກໍທັງພີ່ທັງນ້ອງເພິ່ນກໍກະກຽມເນາະພີ່ນ້ອງເນາະ ກະກຽມຄວາມພ້ອມເນາະ ເພາະວ່າຝົນກໍຍັງຊິຕົກຕໍ່ເນື່ອງຂຶ້ນໄປເລື້ອຍໆເນາະ ຝົນຍັງຊິຕົກຂຶ້ນໄປເລື້ອຍໆເນາະ. ເຄື່ອງຄວາມພ້ອມ ຂົນເຄື່ອງຂົນຫຍັງກະກຽມອອກເນາະ. ເອົາໄປເບິ່ງນຳກັນເດີພີ່ນ້ອງເນາະ. ມື້ນີ້ມາຜູ້ດຽວພີ່ນ້ອງ ບໍ່ມີມືກ້ອງມານຳເນາະ. ໂຕນີ້ແມ່ນໃນເຂດທາງເຂົ້າບ້ານຊອນທາດ ເມືອງຊະນະສົມບູນເນາະພີ່ນ້ອງເນາະ. ໂຕນີ້ແມ່ນເຮືອນຂອງພໍ່ແມ່ປະຊາຊົນເນາະ. ໂຕນີ້ແມ່ນເຂດເບື້ອງໂນ້ນເນາະພີ່ນ້ອງເນາະ ເຮົາຊິໄປແຖວລຸກ. ເປັນບັນຍາກາດເນາະພີ່ນ້ອງເນາະ ຝົນຕົກແຮງເນາະ ຝົນຕົກໜັກແລ້ວເນາະ. ປັດຈຸບັນນີ້ກະຖ້ວມເຮືອນຊານພໍ່ແມ່ປະຊາຊົນເນາະ ກະພໍ່ແມ່ປະຊາຊົນກະມີຄວາມລະມັດລະວັງເນາະ. ມັນເລິກຫຼາຍພີ່ນ້ອງ ເຮົາເຂົ້າໄປບໍ່ໄດ້ເດ້ແຖວນີ້ເນາະ. ເດັກນ້ອຍຫຼິ້ນນ້ຳທາງໃນເນາະ. ໂຕນີ້ແມ່ນເຂດບ້ານຊອນທາດ ຖ້ວມຄັ້ງທີສອງແລ້ວເດີພີ່ນ້ອງ ຖ້ວມຄັ້ງທີສອງແລ້ວເນາະ ຖ້ວມຄັ້ງທີສອງ. ຖືວ່າມື້ນີ້ກໍແມ່ນວັນທີ 28 ເນາະ ທີ 28 ເດືອນທີ 9 2022 ເນາະ. ນ້ຳຖ້ວມຫຼາຍແລ້ວພີ່ນ້ອງ ບັນຍາກາດຢູ່ໃນບ້ານ ເຂດບ້ານເພິ່ນເນາະ ເລື່ອງຂອງນ້ຳກໍຖ້ວມເຂົ້າບ້ານເຮືອນຂອງພໍ່ແມ່ປະຊາຊົນເນາະ. ທາງໃນພຸ້ນພີ່ນ້ອງ ທາງນີ້ເດັກນ້ອຍຫຼິ້ນນ້ຳເນາະ. ຈະໄດ້ນ້ຳຖ້ວມແຕ່ເຫິງບໍ່ໄດ້ ຖ້ວມແຕ່ເວັນພຸ້ນບໍ? ໂອ້ ໄຄແຕ່ກະດ້າງເຮືອນສູງເນາະ. ເຮົາເຂົ້າໄປໃນບໍ່ໄດ້ເດີພີ່ນ້ອງເນາະ ນ້ຳເລິກຫຼາຍທາງໃນເນາະ ນ້ຳທາງໃນຊິປະມານຖ້ວມຫົວເນາະ. ໂຕນີ້ແມ່ນໃນຂອບເຂດບ້ານຊອນທາດເນາະ ເມືອງຊະນະສົມບູນເນາະ ແຂວງຈຳປາສັກ ຢູ່ທີ່ ສປປ ລາວ ຖ້ວມຄັ້ງທີສອງ. ເຫັນທາງນັ້ນຊິມີເດັກນ້ອຍຫຼິ້ນນ້ຳເນາະ. ໂຕນີ້ເປັນນ້ຳແກ່ງເນາະພີ່ນ້ອງເນາະ ເປັນນ້ຳແກ່ງເດີ ຖືວ່າໜັກສົມຄວນເນາະ ໜັກສົມຄວນ. ໂຕນີ້ແມ່ນທາງຊອຍບ້ານເພິ່ນເນາະ. ມາຈຸດທີສອງແລ້ວພີ່ນ້ອງ ນີ້ຈຸດທີສອງເນາະ. ໃນຄລິບກ່ອນແມ່ນເຮົາໄປທີ່ບ້ານສີທວນ ຄຸ້ມບ້ານນ້ອຍເນາະ ກໍຖ້ວມຄືກັນ ຖ້ວມເຮືອນພໍ່ແມ່ປະຊາຊົນ. ແຕ່ວ່າໂຕນີ້ແມ່ນຈຸດທີສອງ ບ້ານທີສອງເນາະ. ຫຼິ້ນນ້ຳນຳໝູ່ເດ້. ທາງວັດກໍຖ້ວມເນາະພີ່ນ້ອງເນາະ. ເຮົາເຂົ້າໄປເບິ່ງແຖວໃນວັດກ່ອນ. ເປັນບັນຍາກາດເດີພີ່ນ້ອງເນາະ. ຖືວ່າຝົນກໍຍັງຊິຕົກອີກຕາມການແຈ້ງຂອງອຸຕຸເນາະພີ່ນ້ອງເນາະ. ຈັ່ງຊັ້ນລະພີ່ນ້ອງປະຊາຊົນພາຍໃນບ້ານນີ້ກໍມີຄວາມກຽມພ້ອມລະມັດລະວັງເນາະ ຍ້າຍສິ່ງຍ້າຍຂອງຂຶ້ນໄປທີ່ສູງເນາະພີ່ນ້ອງເນາະ. ບ້ານເຮືອນເພິ່ນເນາະພີ່ນ້ອງ ເຄື່ອງຂອງ ໄປເບິ່ງໃນເຂດວັດບັດນີ້. ນີ້ມັນເຂດທາງເຂົ້າວັດ. ຖືວ່າຖ້ວມເຮືອນພໍ່ແມ່ປະຊາຊົນເຮົາຫຼາຍຫຼັງແລ້ວເນາະພີ່ນ້ອງເນາະ. ນ້ຳກໍແຮງສົມຄວນປີນີ້ພີ່ນ້ອງ ຖ້ວມຄັ້ງທີສອງເນາະ. ຄັ້ງທີໜຶ່ງກໍທາງບ່າວຈິມມີເຮົາກໍມາຖ່າຍທຳໃຫ້ພີ່ນ້ອງເບິ່ງເນາະ ແຕ່ວ່າຊຸດກ່ອນຊິບໍ່ຫຼາຍປານນີ້ ຊຸດນີ້ຫຼາຍເນາະພີ່ນ້ອງເນາະ. ທາງຂ້າງໃນເຮົາເຂົ້າບໍ່ໄດ້ເນາະ ບໍ່ມີເຮືອເນາະພີ່ນ້ອງ. ມາເບິ່ງໃນແຖວບໍລິເວນວັດ ໂຕນີ້ແມ່ນວັດບ້ານຊອນພາກ ເມືອງຊະນະສົມບູນ ແຂວງຈຳປາສັກ ສປປ ລາວ ເດີພີ່ນ້ອງ. ຖືວ່າຝົນກໍຍັງຕົກຕໍ່ເນື່ອງເນາະ ຝົນບໍ່ທັນໄດ້ຢຸດຕົກເນາະ ຕົກ ນ້ຳກໍເພີ່ມຂຶ້ນເລື້ອຍໆເນາະ. ພີ່ນ້ອງ ໜັກຫຼາຍປີນີ້ເນາະ ຝົນຕົກໜັກຫຼາຍ. ກຫຼາຍເຕີບເນາະພີ່ນ້ອງ ແຖວນີ້ປະມານເກືອບພຽງແອວເນາະ ເກືອບພຽງແອວ ຈິມມີເຮົາຍ່າງມາເນາະ. ຕົວນີ້ແມ່ນເຂດບໍລິເວນວັດເດີພີ່ນ້ອງ ເຂດບໍລິເວນວັດເນາະ ໃນບໍລິເວນວັດກໍຖ້ວມເບິດເນາະ. ຕົວນີ້ມີຊອຍໜຶ່ງເຂົ້າທາງບ້ານພໍ່ແມ່ປະຊາຊົນເນາະ ຊອຍເຮືອນເພິ່ນເນາະ ເຮົາເຂົ້າໄປບໍ່ໄດ້ພີ່ນ້ອງ ທາງນີ້ນ້ຳເລິກຫຼາຍ. ນີ້ປະມານພຽງແອວເລີຍເນາະ ເຂົ້າໄປບໍ່ໄດ້ເດີທາງນີ້ ພຸ້ນນ້ຳໄຫຼອອກມາເນາະ. ພາບກໍຢາກສັ່ນໜ້ອຍໜຶ່ງເດີພີ່ນ້ອງ ເຮົາບໍ່ມີກັນສັ່ນເນາະ ຂໍໂທດຂໍອະໄພນຳພີ່ນຳນ້ອງເນາະ. ຕົວນີ້ແມ່ນຊອຍທາງບ້ານພໍ່ແມ່ປະຊາຊົນເນາະ ຊິພາພີ່ພານ້ອງໄປເບິ່ງຫຼາຍໆມຸມເນາະ. ໂອ້ ຫຼາຍແຮງພີ່ນ້ອງ ໄປໄດ້ຫຼືບໍ່ເນາະ. ເຂົ້າໄປບໍ່ໄດ້ເນາະພີ່ນ້ອງເນາະ ມັນເລິກເນາະ. ໃຫ້ພີ່ນ້ອງເບິ່ງບັນຍາກາດນຳກັນ ນ້ຳເກືອບວ່າເຖິງຜິວເຮືອນເນາະ ຖືວ່າເລິກສົມຄວນເນາະພີ່ນ້ອງເນາະ. ຕົວນີ້ແມ່ນຊອຍເຂົ້າເຮືອນອີກຊອຍໜຶ່ງເນາະ. ນ້ຳຂຶ້ນໄວເນາະ. ນີ້ເປັນບໍລິເວນວັດຫໍກອງທາງນັ້ນເນາະ ຖ້ວມຂຶ້ນຂັ້ນໜຶ່ງນະ. ເບິ່ງຊິມເນາະ ເບິ່ງກຸຕິ ກຸຕິກໍຖ້ວມຫຼາຍເຕີບເນາະພີ່ນ້ອງ. ພາພີ່ນ້ອງໄປເບິ່ງຂ້າງນັ້ນເນາະ. ຕົວນີ້ແມ່ນບໍລິເວນໃນເດີ່ນວັດເນາະ ທາງປະຊາຊົນເພິ່ນກໍຍ່າງໄປມາເນາະ. ຄືເດັກນ້ອຍນ້ຳປີນີ້ເນາະ ມັນບໍ່ເຊົາເດ້ ຕໍ່ໄດ້ ວ່າ ປີນັ້ນກວ່ານີ້ອີກຫຼາຍປີລະ. ນີ້ມັນຍັງຊິຂຶ້ນໄດ໋ ຝົນມັນບໍ່ຢຸດ. ໂອ້ຍ ມັນຂຶ້ນເລີຍເດ້ນີ້ ຝົນເຮົາບໍ່ຢຸດ. ອັນໃດວະ ມັນຂຶ້ນເລີຍ. ຢູ່ບ້ານນ້ອຍກໍຖ້ວມຫຼາຍເຕີບແລ້ວເດ້. ບ້ານນ້ອຍ ເອີ ຂ້ອຍເຂົ້າໄປບ້ານນ້ອຍໝ່ອງໜຶ່ງນີ້. ໂອ້ ລອງອອກມາ ແຖວອັນບ້ານຕົວນີ້ໃດ໋. ເອີ ແຖວວັດເບື້ອງນອກຫັ້ນ ບ່ອນແຄມຫ້ວຍຫັ້ນ. ແມ່ນເດ້ ເອີ ນ້ຳ ແມ່ນ ມັນໄຫຼບໍ່ທັນ. ເອີ ອັນນັ້ນຍັງວ່າກຽມເຄື່ອງນຳໄດ້ເດ້ ເຮືອນຕ່ຳ. ເອີ ລົດເອົາໄປໄວ້ນອກໂລດແຫຼະ. ແມ່ນ ຜູ້ໃດເຮືອນໄມ້ແຄ່ແນ່ເນາະ ມີສອງຊັ້ນນີ້ ເຮືອນດິນນີ້ ຫ້ວຍ ຊິໄປໃສໄດ້ນີ້? ຫ້ວຍ ນ້ຳບໍ່ຖ້ວມບໍ່ທ່ານນະ? ຂ້ອຍບໍ່ໄດ້ ຂ້ອຍກໍພະຍາຍາມທ່ານນະ ບໍ່ໄດ້ ພໍດີນ້ຳຖ້ວມເບິດອະ. ແມ່ນ ຂຶ້ນເດີ ແມ່ນ. ເອີ ຕົວນີ້ເປັນສະຖານະການເດີພີ່ນ້ອງເນາະ ຖືວ່າຢູ່ໃນບໍລິເວນວັດບ້ານຊອນພາກ ເພິ່ນກໍແມ່ນຖ້ວມເບິດເລີຍເນາະພີ່ນ້ອງເນາະ ຂຶ້ນຫຼາຍເຕີບລະ. ນ້ຳກໍຊິປະມານແມັດປາຍເນາະ ເປັນທັງກຸຕິເນາະ ທັງກຸຕິເພິ່ນເນາະ. ເບື້ອງນັ້ນເປັນກຳແພງເນາະພີ່ນ້ອງເນາະ ນ້ຳຖ້ວມເບິດແລ້ວພີ່ນ້ອງ. ຝົນຕົກແຕ່ 3 ໂມງເຊົ້າເນາະ ຈົນຮອດປັດຈຸບັນນີ້ ຮອດ 5 ໂມງ 6 ໂມງແລງນະ ປັດຈຸບັນ 5 ໂມງປາຍເນາະ ຝົນບໍ່ທັນໄດ້ຢຸດເນາະ ນ້ຳກໍຍັງຂຶ້ນຕໍ່ເນື່ອງ. ສະຖານະການຕໍ່ໄປກໍ ທາງຊ່ອງຈິມมี่ເຮົາຊິມາພາພີ່ພານ້ອງມາຕິດຕາມອີກເທື່ອໜຶ່ງເນາະ. ຕົວນີ້ແມ່ນສະຖານະການໃນມື້ວັນທີ 28 ວັນທີ 28 ເນາະ ເດືອນທີ 9 2022. ຖືວ່າຕາມການແຈ້ງເຕືອນຂອງອຸຕຸເພິ່ນກໍແມ່ນຝົນຈະຕົກຮອດ 2 ວັນເນາະ ຮອດວັນທີ 29 ເນາະພີ່ນ້ອງເນາະ. ແຕ່ວ່າພີ່ນ້ອງບາງພາກສ່ວນເນາະ ຄືເບື້ອງຫຼັງຄຸ້ມເບື້ອງໃນເນາະພີ່ນ້ອງເນາະ ເຂົາເຈົ້າກໍກະກຽມໃຫ້ນ້ຳກໍຂຶ້ນ ຖ້າວ່າເປັນເຮືອນໄມ້ກໍຊິຈູຂ້າງເຮືອນເນາະພີ່ນ້ອງເນາະ. ພໍ່ແມ່ປະຊາຊົນສ່ວນຫຼາຍກໍຢູ່ໃນບ້ານໃນເຮືອນເນາະ ຜູ້ມີລົດມີລາງກໍເອົາອອກເບິດແລ້ວພີ່ນ້ອງ ໄປຝາກໄວ້ທາງຂ້າງນອກບ່ອນໂນ້ນເນາະ. ກ້ອງຢາກສັ່ນໜ້ອຍໜຶ່ງເດີພີ່ນ້ອງ ຂໍໂທດຂໍອະໄພເນາະ ເຮົາບໍ່ມີກັນສັ່ນເນາະ. ຖືວ່າເປັນຢູທູບເບີມືໃໝ່ເນາະພີ່ນ້ອງເນາະ ມີຫຍັງກໍຝາກພີ່ຝາກນ້ອງສູ່ຜູ້ສູ່ຄົນຊ່ວຍກົດໄລກົດຕິດຕາມໃຫ້ເນາະ ເພື່ອເປັນກຳລັງໃຈ. ໃນການເຮັດຄລິບເນາະ. ຕົວນີ້ແມ່ນພາບບັນຍາກາດພາຍໃນວັດບ້ານຊອນພ້າເນາະພີ່ນ້ອງ. ນ້ຳກະໄຫຼແຮງສົມຄວນເນາະ. ເທີບບໍ່? ເອົາມາໜ້າບໍ່ນີ້? ນ້ຳໄຫຼແຮງຫຼາຍເນາະພີ່ນ້ອງເນາະ. ຕົວນີ້ແມ່ນທາງປະຕູໂຂງເນາະ ຖືວ່າຖ້ວມໜັກຢູ່ນີ້ເນາະພີ່ນ້ອງ. ນ້ຳມັນຍັງຊິຂຶ້ນອີກເນາະ ແລ້ວມື້ອື່ນເຮົາຊິມາຕິດຕາມ ເອົາພີ່ນ້ອງມາຕິດຕາມເບິ່ງໃໝ່ອີກເນາະ ເທື່ອໜຶ່ງ ສະຖານະການນ້ຳຖ້ວມເນາະ. ມັນຂາດກໍຍັງຄົບພີ່ນ້ອງ ຖືມັນຢູ່ກ້ອງ ພີ່ນ້ອງເບິ່ງກ່ອນ. ແນ່ນອນ ເພິ່ນກໍມາດີຄືກັນເນາະ ດີຝົນຄືກັນ ດີນ້ຳ ຄືວ່ານ້ຳໄຫຼແຮງຫຼາຍເນາະ. ຕົວນີ້ແມ່ນອອກມາວິດວັດແລ້ວພີ່ນ້ອງ ບໍລິເວນບ້ານເພິ່ນເນາະ ຄືວ່ານ້ຳກໍຂຶ້ນຫຼາຍແຫຼະເນາະ. ຖືວ່າໃນຫຼາຍເຂດເນາະພີ່ນ້ອງ ກະນ້ຳຂຶ້ນຄືກັນເນາະ ນ້ຳກຳລັງຖ້ວມ ເປັນຕົ້ນຄືທາງອັດຕະປືເນາະພີ່ນ້ອງເນາະ. ເອົາໃຈຊ່ວຍເດີພີ່ນ້ອງ ສູ້ໆເນາະ ມີຫຍັງກະຊ່ວຍເຫຼືອເຊິ່ງກັນແລະກັນເນາະພີ່ນ້ອງເນາະ. ໝົດເລີຍ ຖ້ວມໝົດເລີຍເນາະພີ່ນ້ອງເນາະ. ຕົວນີ້ເປັນບໍລິເວນຕື້ນເນາະພີ່ນ້ອງເນາະ ເບື້ອງໂນ້ນເນາະ ຖ້ວມໜ້ອຍໜຶ່ງ ເບິ່ງປະມານພຽງໜ້າແຂ້ງ ພຽງຫົວເຂົ່າເນາະ ແຕ່ວ່າເບື້ອງໃນເບື້ອງນີ້ເນາະ ຖ້ວມໜັກ. ເບື້ອງໃນເບິ່ງນີ້ເນາະພີ່ນ້ອງເນາະ. ຕົວນີ້ເບື້ອງຫ້ວຍເດີ ນ້ຳກໍຊິແຮງແດ່ເນາະ. ໜັກໜ່ວງຫຼາຍເນາະທ່ານ. ນ້ຳຖ້ວມໜັກເນາະປີນີ້ເນາະ. ໂອ້ ຈິດພຽງແອວເລິກບໍ່ແຖວນີ້ນີ້? ເລິກແນ່ເນາະແຖວນີ້ເນາະ. ເຄື່ອງຂອງມັນເດີນີ້ພີ່ນ້ອງພຸ້ນເນາະ ເຂົ້າຮອດກະລ່າງເບິດອະ ເກືອບເບິດເນາະ. ຫຼັງນັ້ນເກືອບຄຸ ຍັງໜ້ອຍໜຶ່ງ. ຕົວນີ້ແມ່ນແຄມເບື້ອງຫ້ວຍເດີພີ່ນ້ອງ. ຍັງຊິຂຶ້ນອີກໄດ໋ນີ້ ນ້ຳນີ້ເນາະ. ເອີ ຍັງຊິຂຶ້ນຢູ່. ເອີ ຝົນຍັງໂຍນເດີຢູ່. ຫ້ວຍ ຂອງດີເດ້ນີ້ ກົກອັນນີ້ເດ້ນີ້ເນາະ. ຫຍັງ ຟ້າທະລາຍໂຈນແມ່ນບໍ່? ຟ້າທະລາຍໂຈນ. ເອີ. ນີ້ ໄລ່ມາເລີຍ ດອກໄມ້ຕົວນີ້.